ມີຂ່າວຈັບຢາມ້າລັອດໃຫຍ່ຢູ່ນະຄອນພະນົມ ດຽວຈະເລົ່າໃຫ້ຟັງ. ຢາບ້າ 3 ລ້ານກວ່າເມັດ ຖືກສະກັດໄດ້ຢູ່ນະຄອນພະນົມ ຝັ່ງໄທ ພ້ອມຈັບຜູ້ຕ້ອງຫາໄດ້ຫົກຄົນ. ເລື່ອງມີຢູ່ວ່າ ຕອນເຊົ້າປະມານ 5 ໂມງເຄິ່ງຂອງວັນທີ 22 ສິງຫາ 2026 ເຈົ້າໜ້າທີ່ໄທໄດ້ຮັບແຈ້ງວ່າມີກຸ່ມຄົນໜ້າສົງໄສເຂົ້າໄປພັກຢູ່ຣີສອດແຫ່ງໜຶ່ງໃນເຂດອຳເພີສີສົງຄາມ ຈັງຫວັດນະຄອນພະນົມ ຊຶ່ງຢູ່ຕິດກັບທ່າແຂກເດ້ ໂຕນີ້ຕິດກັບລາວ ເບື້ອງແຂວງຄຳມ່ວນ. ຂ່າວໄດ້ຂຽນຕໍ່ວ່າ ເຈົ້າໜ້າທີ່ກໍເລີຍນຳກຳລັງເຂົ້າໄປກວດ, ຜົນປາກົດວ່າເຈີລັອດໃຫຍ່ແທ້, ສາມາດຈັບຜູ້ຕ້ອງຫາໄດ້ຫົກຄົນ, ຢາບ້າ 14 ກະສອບ, ລວມເປັນມັດ 1,530 ມັດ, ນັບເປັນເມັດໄດ້ 3 ລ້ານກັບ 6 ໝື່ນເມັດ. ນອກຈາກນັ້ນຍັງມີລົດອີກສອງຄັນ, ໂທລະສັບອີກແປດໜ່ວຍ ຖືກຍຶດໄວ້ເປັນຂອງກາງ. ຫຼັງຈາກຈັບໄດ້ ເຈົ້າໜ້າທີ່ໄດ້ນຳຫົກຄົນພ້ອມຂອງກາງໄປສອບສວນຕໍ່ ເພື່ອຂະຫຍາຍຜົນວ່າຍັງມີໃຜຢູ່ໃນເຄືອຂ່າຍອີກບໍ່? ສ່ວນຢາບ້າລັອດນີ້ຈະໄປສົ່ງໃສ ແລະ ເອົາມາຈາກໃສ? ໂຕນີ້ຍັງບໍ່ເຫັນຂ່າວສະຫຼຸບອອກມາ, ແຕ່ວ່າຈຳນວນ 3 ລ້ານກວ່າເມັດນີ້ຖືວ່າບໍ່ໜ້ອຍເດ້ເນາະ.